ມາດຕະຖານແຂວງ. ພິທີປິດການຮຽນການສອນທິດສະດີຂັ້ນກາງຮຸ່ນທີ 6 ແລະ ພິທີເປີດການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 7 ຂອງແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 22 ມັງກອນນີ້ ທີ່ຫໍວັດທະນະທຳແຂວງ. ເປັນກຽດເຂົ້າຮ່ວມມີທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ, ມີບັນດາການນຳຂອງແຂວງ, ພະນັກງານ, ຄູອາຈານ, ແຂກຮັບເຊີນ ແລະ ນັກສຶກສາຮຸ່ນທີ 6 ແລະ ຮຸ່ນທີ 7 ເຂົ້າຮ່ວມ. ທ່ານປະລິນຍາເອກ ນາງ ຄຳພູທອງ ວິຈິດລາສີ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງບໍ່ແກ້ວ ໄດ້ສະຫຼຸບການຈັດຕັ້ງປະຕິບັດການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 6 ຂອງແຂວງ ສົກຮຽນ 2026. ຫຼັກສູດການຮຽນການສອນແມ່ນໄດ້ປະຕິບັດຕາມຫຼັກສູດຂອງສະຖາບັນການເມືອງການປົກຄອງແຫ່ງຊາດກຳນົດອອກ, ປະກອບມີ 14 ວິຊາ, ແບ່ງອອກເປັນເຈັດກຸ່ມວິຊາຮຽນ, ໂດຍມີກຸ່ມວິຊາປັດຊະຍາມາກເລນິນ ແລະ ວັດທະນະທຳ, ກຸ່ມວິຊາເສດຖະກິດການເມືອງມາກເລນິນ ຄຸ້ມຄອງເສດຖະກິດ, ກຸ່ມວິຊາລັດທິສັງຄົມນິຍົມວິທະຍາສາດ, ພົວພັນສາກົນ, ສັງຄົມສາດ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຸ່ມວິຊາແນວຄິດໄກສອນພົມວິຫານ, ການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ກຸ່ມວິຊາພື້ນຖານການຄຸ້ມຄອງບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ, ກຸ່ມວິຊາປະຫວັດສາດພັກ ແລະ ກໍ່ສ້າງພັກ, ກຸ່ມວິຊາບັງຄັບ ແລະ ຫົວຂໍ້ລາຍງານເພີ່ມ, ຂຽນບົດຈົບຂັ້ນ. ໄລຍະເວລາການຈັດຕັ້ງປະຕິບັດການຮຽນການສອນລວມທັງໝົດ 720 ຊົ່ວໂມງ, ປະກອບມີ ບັນຍາຍ 372 ຊົ່ວໂມງ, ກຽມສຳມະນາ 16 ຊົ່ວໂມງ, ສຳມະນາ 80 ຊົ່ວໂມງ, ລາຍງານເພີ່ມ 17 ຊົ່ວໂມງ, ແກ້ຂໍ້ຂ້ອງໃຈ 41 ຊົ່ວໂມງ, ທວນຄືນ 7 ຊົ່ວໂມງ, ກວດກາ ແລະ ສອບເສັງ 26 ຊົ່ວໂມງ, ທັດສະນະສຶກສາ 72 ຊົ່ວໂມງ, ເຄື່ອນໄຫວນອກຫຼັກສູດ 12 ຊົ່ວໂມງ, ຂຽນບົດລາຍງານຈົບຂັ້ນ 61 ຊົ່ວໂມງ. ຕີລາຄາຜົນໄດ້ຮັບຂອງການຮຽນການສອນໂດຍຄະແນນສະເລ່ຍເກດ A ມີ 14 ສະຫາຍ, ຍິງຫ້າສະຫາຍ, B ບວກ 47 ສະຫາຍ, ຍິງແປດສະຫາຍ, B ສາມສະຫາຍ. ຄະແນນການເກັບກຳຂໍ້ມູນຂຽນບົດປ້ອງກັນຈົບຂັ້ນເກດ A ມີ 55 ສະຫາຍ, ຍິງ 12 ສະຫາຍ, B ບວກ ເກົ້າສະຫາຍ, ຍິງໜຶ່ງສະຫາຍ. ຜ່ານການຄົ້ນຄວ້າຮ່ຳຮຽນຢ່າງເປັນລະບົບ ເຫັນວ່າ ນັກສຶກສາສ່ວນຫຼາຍແມ່ນໄດ້ມີຄວາມຮັບຮູ້ໃໝ່ ແລະ ກຳແໜ້ນບັນດາຫຼັກມູນພື້ນຖານທິດສະດີມາກເລນິນ, ແນວຄິດໄກສອນ, ແນວທາງນະໂຍບາຍຂອງພັກ, ຮູ້ສົມທຽບລະຫວ່າງທິດສະດີ ແລະ ພຶດຕິກຳຕົວຈິງໄດ້ຢ່າງເລິກເຊິ່ງກວ່າເກົ່າ. ສັງລວມແລ້ວ, ສາມາດຕີລາຄາຄວາມຮັບຮູ້ດ້ານທິດສະດີການເມືອງ ແລະ ການປົກຄອງຢ່າງເປັນລະບົບໃນລະດັບທີ່ແນ່ນອນ. ຈາກນັ້ນ, ທ່ານປະລິນຍາໂທ ສຸມີໄຊ ໂຄດສົມບັດ ຫົວໜ້າຂະແໜງບໍລິຫານໂຮງຮຽນການເມືອງ ແລະ ການປົກຄອງແຂວງ ໄດ້ຜ່ານຂໍ້ຕົກລົງຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ວ່າດ້ວຍການອະນຸມັດປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 6 ຈຳນວນ 63 ສະຫາຍ, ຍິງ 14 ສະຫາຍ ແລະ ມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດປິດຮຽນຫຼັກສູດທິດສະດີການເມືອງຂັ້ນກາງຮຸ່ນທີ 6 ພ້ອມທັງຜ່ານລາຍຊື່ນັກສຶກສາຜູ້ທີ່ໄດ້ຮັບໃບປະກາສະນີຍະບັດຈຳນວນ 63 ສະຫາຍ, ຍິງ 14 ສະຫາຍ ຂຶ້ນຮັບໃບປະກາສະນີຍະບັດຕາມລຳດັບ. ເປັນກຽດມອບໃບປະກາສະນີຍະບັດ ໂດຍແມ່ນທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານພັກພະນັກງານ. ຈັນທະປະເສີດ, ສະຫາຍນາງ ເພັດສະໝອນ ຫຼວງລືໄຊ. 22 ສະຫາຍ ຄຳສັກ ແຊລີ. 23 ສະຫາຍ ຄຳອ້ວນ ດາລາວັນ. 24 ສະຫາຍ ຄຳພູ ອິນທະໄຊ. 25 ສະຫາຍ ຄຳສອນ ພົມມະຈັກ. 26 ສະຫາຍ ຄຳໝັນ. 27 ສະຫາຍ ໃຈພໍ. 39 ສະຫາຍ ອຳພອນ ສຸກສະຫວັດ. ວາລະດຽວກັນ, ທ່ານປະລິນຍາໂທ ນາງ ມະລິ ສຸພັນທະວົງ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ກໍໄດ້ຜ່ານແຜນການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 7 ຂອງແຂວງບໍ່ແກ້ວນຳອີກ. ນອກນັ້ນຍັງໄດ້ມອບໃບຍ້ອງຍໍຮຽນດີມີວິໄນປະເພດ 1 ແລະ ປະເພດ 2 ໃຫ້ຜູ້ທີ່ຮຽນດີຮຽນເກັ່ງຈຳນວນ 63 ໃບ. ໃນນັ້ນປະເພດ 1 ມີ 37 ໃບ. ມອບໂດຍທ່ານປະລິນຍາເອກ ນາງ ຄຳພູທອງ ວິຈິດລາສີ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ. ຍ້ອງຍໍປະເພດ 2 27 ໃບ, ມອບໂດຍທ່ານປະລິນຍາໂທ ນາງ ມາລິ ສຸພັນທະວົງ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ. ໃບຍ້ອງຍໍຂັ້ນແຂວງ ແປດໃບ, ມອບໂດຍທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ ແລະ ມອບໃບຍ້ອງຍໍຂັ້ນໂຮງຮຽນຕື່ມອີກ. ໃນໂອກາດດັ່ງກ່າວ, ທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ ກໍໄດ້ມີຄຳເຫັນໂອ້ລົມຊີ້ນຳ ແລະ ເນັ້ນໜັກໃຫ້ພະນັກງານ, ຄູອາຈານ ແລະ ນັກສຶກສາທິດສະດີການເມືອງຮຸ່ນທີ 6 ທີ່ໄດ້ສຳເລັດການຮຽນທິດສະດີແລ້ວ ແລະ ຮຸ່ນທີ 7 ທີ່ຈະໄດ້ຄົ້ນຄວ້າຮ່ຳຮຽນເອົາທິດສະດີການເມືອງໃນສົກຕໍ່ໄປນີ້ ໃຫ້ເສີມຂະຫຍາຍດ້ານດີ, ນຳເອົາບົດຮຽນຄວາມຮູ້ຄວາມສາມາດໄປໝູນໃຊ້ເຂົ້າໃນວຽກງານໃຫ້ໄດ້ຮັບຜົນດີຢ່າງຕັ້ງໜ້າ. ສຳລັບນັກສຶກສາຮຸ່ນທີ 7 ນີ້ ແມ່ນໃຫ້ເອົາໃຈໃສ່ຄົ້ນຄວ້າບົດຮຽນທິດສະດີມາກ-ເລນິນ, ຫຼັກສູດພື້ນຖານທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ຢ່າງຕັ້ງໜ້າ, ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານໃນການຄົ້ນຄວ້າຮ່ຳຮຽນໃຫ້ໄດ້ຮັບໝາກຜົນໃນຕໍ່ໜ້າ.